ລັດຖະບານຍີ່ປຸ່ນໄດ້ໃຫ້ການຊ່ວຍເຫຼືອເປັນມູນຄ່າປະມານ 77,500 ໂດລາສະຫະລັດ ໃນການສະໜັບສະໜູນໂຄງການດ້ານການສຶກສາໃນແຂວງຜົ້ງສາລີ ພາຍໃຕ້ໂຄງການເສີມສ້າງຄວາມໝັ້ນຄົງຂອງມະນຸດຂັ້ນຮາກຖານ ຫຼື GGP. ໃນວັນທີ 20 ຕຸລາທີ່ຜ່ານມານີ້, ລັດຖະບານຍີ່ປຸ່ນໄດ້ໃຫ້ການຊ່ວຍເຫຼືອເປັນມູນຄ່າປະມານ 77,500 ໂດລາສະຫະລັດ ໃນການສະໜັບສະໜູນໂຄງການດ້ານການສຶກສາໃນແຂວງຜົ້ງສາລີ ພາຍໃຕ້ໂຄງການເສີມສ້າງຄວາມໝັ້ນຄົງຂອງມະນຸດຂັ້ນຮາກຖານ ຫຼື GGP. ໂຄງການຈະໃຫ້ການສະໜັບສະໜູນທຶນເພື່ອກໍ່ສ້າງອາຄານຮຽນ ແລະ ຫ້ອງນ້ຳໃໝ່, ພ້ອມທັງສະໜອງສິ່ງອຳນວຍຄວາມສະດວກທີ່ຈຳເປັນໃຫ້ແກ່ໂຮງຮຽນປະຖົມບ້ານລາວແສນ ເມືອງສຳພັນ ແຂວງຜົ້ງສາລີ ເພື່ອຍົກລະດັບໂອກາດໃນການເຂົ້າເຖິງການສຶກສາຊັ້ນປະຖົມຂອງເດັກນ້ອຍໃນທ້ອງຖິ່ນ. ພິທີເຊັນສັນຍາໄດ້ເປັນການລົງນາມລະຫວ່າງພະນະທ່ານ ໂຄອິຊູມິ ຊູໂຕມຸ ເອກອັກຄະລັດຖະທູດຍີ່ປຸ່ນປະຈຳລາວ ແລະ ທ່ານ ບຸນເຊີນ ບຸນທະລາ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງສຳພັນ ແຂວງຜົ້ງສາລີ, ໂດຍມີທ່ານພົນຕີ ສົມພອນ ມິດຕະພອນ ເຈົ້າແຂວງຜົ້ງສາລີ ໃຫ້ກຽດເຂົ້າຮ່ວມເປັນພະຍານ. ທ່ານ ໂຄອິຊູມິ ຊູໂຕມຸ ໄດ້ໃຫ້ຄຳເຫັນວ່າ ພາຍຫຼັງທີ່ກໍ່ສ້າງໂຮງຮຽນປະຖົມລາວແສນສຳເລັດແລ້ວ, ເດັກນ້ອຍຈະໄດ້ມີຫ້ອງຮຽນທີ່ພຽງພໍໃນອາຄານຮຽນຫຼັງໃໝ່ທີ່ປອດໄພ ແລະ ສາມາດເອົາໃຈໃສ່ໃນການຮ່ຳຮຽນໄດ້ຢ່າງເຕັມທີ່. ພ້ອມນັ້ນ, ການກໍ່ສ້າງຫ້ອງນ້ຳທີ່ຖືກຕ້ອງຕາມມາດຕະຖານຂອງກະຊວງສຶກສາທິການ ແລະ ກິລາວາງອອກ ເພື່ອປັບປຸງສະພາບສຸຂະອະນາໄມໃນໂຮງຮຽນປະຖົມລາວແສນ ກໍເປັນເປົ້າໝາຍຫຼັກໜຶ່ງຂອງໂຄງການດັ່ງກ່າວ. ຄາດວ່າປະຊາຊົນບ້ານລາວແສນ ເມືອງສຳພັນ ແລະ ແຂວງຜົ້ງສາລີ ຈະເປັນເຈົ້າການໃນການບົວລະບັດ ແລະ ຮັກສາສິ່ງອຳນວຍຄວາມສະດວກດັ່ງກ່າວ ເພື່ອໃຫ້ເປັນປະໂຫຍດຕໍ່ເດັກນ້ອຍໃນໄລຍະຍາວ. ໂຄງການເສີມສ້າງຄວາມໝັ້ນຄົງຂອງມະນຸດຂັ້ນຮາກຖານ ຫຼື GGP ແມ່ນການສະໜອງທຶນທີ່ຈຳເປັນໃຫ້ແກ່ໂຄງການຂະໜາດນ້ອຍທີ່ໃຫ້ຜົນປະໂຫຍດໂດຍກົງແກ່ປະຊາຊົນຜູ້ອາໄສ ແລະ ມີຈຸດປະສົງເພື່ອການພັດທະນາເສດຖະກິດສັງຄົມຂອງປະເທດລາວ, ໂດຍອີງຕາມຄວາມຕ້ອງການພື້ນຖານຂອງມະນຸດເປັນຫຼັກ. ລັດຖະບານຍີ່ປຸ່ນໄດ້ໃຫ້ການສະໜັບສະໜູນໃຫ້ແກ່ຜົ້ງສາລີ ຂໍອະໄພ ໃຫ້ແກ່ແຂວງຜົ້ງສາລີ ລວມເປັນມູນຄ່າຫຼາຍກວ່າ 780,000 ໂດລາສະຫະລັດ ໃນດ້ານການສຶກສາ ແລະ ສາທາລະນະສຸກໃນໄລຍະຜ່ານມາ. ປະເທດຍີ່ປຸ່ນຈະສືບຕໍ່ໃຫ້ການຊ່ວຍເຫຼືອປະເທດລາວໃນການປັບປຸງພື້ນຖານຊີວິດການເປັນຢູ່ຂັ້ນຮາກຖານຕໍ່ໄປ ເພື່ອຮັບປະກັນບໍ່ໃຫ້ມີໃຜຖິ້ມໄວ້ທາງຫຼັງ ຜ່ານການແກ້ໄຂຄວາມແຕກໂຕນດ້ານການພັດທະນາເສດຖະກິດສັງຄົມໃນພາກພື້ນ.